ມາເຂົ້າເລື່ອງກັນເລີຍເນາະບັດນີ້. ໂອ້ຍ ຈະວ່າເຖິງເລື່ອງອັນທີ່ວ່າມີການເກີດການປະທະກັນເນາະ ຢູ່ອັນປ້ຳນ້ຳມັນແຫ່ງໜຶ່ງນີ້ເນາະ. ນີ້ ຈະເວົ້າເຖິງເລື່ອງອັນຄວາມຍຸຕິທຳອັນນີ້ ໃນນາມທີ່ວ່າຂ້ອຍນີ້ເປັນຄົນກາງເນາະ ທີ່ວ່າບໍ່ໄດ້ເຂົ້າຂ້າງຜູ້ໃດຫັ້ນນະ. ຕາມປົກກະຕິນີ້ແມ່ນອັນຜູ້ຊາຍຫັ້ນເນາະ ຜູ້ຊາຍຫັ້ນນະ ໄປລັດຄິວແຊງຄິວອັນນັ້ນນີ້ຜິດ 100% ຢູ່ແລ້ວ. ແລ້ວອັນຜູ້ຍິງຫັ້ນ ລາວກໍຈະແມ່ນຄິດອັນອຸກອັ່ງໃຈຫັ້ນແຫຼະເນາະ ແບບວ່າລາວຫັ້ນມາກ່ອນ ມາແຕ່ດົນແລ້ວ ແຕ່ວ່າເປັນຫຍັງຈຶ່ງບໍ່ໄດ້ໃສ່ຫັ້ນນະ ແລ້ວຜູ້ຊາຍຫັ້ນມາແຊງຄິວລາວຫັ້ນນະ. ແລ້ວບັດນີ້ຜູ້ຊາຍຫັ້ນຍັງອັນເອົາຝ່າມືເນາະ ຕົບອັນກົກຫູລາວອີກເນາະ ຕົບໜ້າລາວຫັ້ນນະ. ຕາມທຳມະດານີ້ ຕົວເອງມາແຊງຄິວ ມາລັດຄິວເຂົາ ມັນກໍຜິດ 100% ແລ້ວຫັ້ນນະ. ແລ້ວຍັງອັນໃຊ້ຄວາມຮຸນແຮງອີກ ເອົາອັນຝ່າມືນີ້ໄປຕົບກົກຫູລາວອີກເນາະ ອັນນີ້ນະ. ແລ້ວໜຶ່ງມານີ້ລາວກໍເປັນຜູ້ຍິງອີກຫັ້ນນະ ບໍ່ຄວນອັນນີ້ນະ. ອັນນີ້ມັນບໍ່ດີແລ້ວຈັ່ງຊັ້ນຫັ້ນນະ. ຕາມອັນທຳມະດານີ້ຜູ້ຊາຍອັນຜິດ 100% ຢູ່ແລ້ວ ເພາະວ່າໄປລັດແຊງຄິວອັນໃສ່ນ້ຳມັນຫັ້ນເດ້. ທີ່ຈິງຜູ້ໃດກໍຟ້າວຟັ່ງຄືກັນ ຜູ້ໃດກໍທີ່ວ່າຕ້ອງອັນໃຫ້ກຽດກັນຫັ້ນແຫຼະ ຜູ້ໃດມາກ່ອນກໍຕ້ອງໄດ້ໃສ່ກ່ອນຫັ້ນນະ. ມັນຈຶ່ງອັນບໍ່ໄດ້ອັນທຳລາຍຈິດໃຈກັນ ແລ້ວກໍບໍ່ເກີດການອັນອາລະວາດແມ່ນຫຍັງຫັ້ນນະ. ແລ້ວອັນຜູ້ຊາຍອັນນີ້ຜິດແລ້ວ ອັນໃດກໍໄດ້ ເພາະວ່າລາວໄປແຊງຄິວເດ້. ແລ້ວຜູ້ຍິງອັນເວົ້າມານຳ ແທນທີ່ເນາະ ລາວຈະຂໍໂທດວ່າ ຂໍໂທດຫຼາຍໆເດີ ຈັ່ງຊີ້ຈັ່ງຊັ້ນ ເລື່ອງມັນກໍຈົບໄປເລີຍເນາະ. ເພາະວ່າຕົ້ນເຫດນີ້ຍ້ອນວ່າຜູ້ຊາຍຫັ້ນເນາະ ທີ່ວ່າໄປລັດຄິວໃສ່ນ້ຳມັນກ່ອນອັນຜູ້ຍິງຫັ້ນເນາະ. ຜູ້ຍິງຫັ້ນນີ້ມາກ່ອນ ແຕ່ວ່າບໍ່ໄດ້ໃສ່ຫັ້ນນະ ແຕ່ວ່າຜູ້ຊາຍຫັ້ນ ຜູ້ຊາຍລົດຈັກຫ້າງຫັ້ນນະ ມັນຍາດໃສ່ນຳລາວຫັ້ນນະ. ຖືວ່າຜູ້ຊາຍນີ້ມັນຜິດແລ້ວອັນນີ້ນະ ບໍ່ຄວນເຮັດເດີ ຜູ້ໃດມີນິໄສຈັ່ງຊີ້ນະ. ຜູ້ໃດມາກ່ອນກໍໃຫ້ຜູ້ນັ້ນໃສ່ເນາະ ຜູ້ໃດກໍຟ້າວຄືກັນອັນນີ້ນະ. ອັນພວກທີ່ວ່າພວກຊົ່ວນະ ເປັນທາງໂຈນໝົດ ເອົາໄປເອົາມານີ້ ໄປອັນປົກປ້ອງຄົນຊົ່ວອັນນີ້ອີກເນາະ ອັນນີ້ນະ. ແລ້ວກໍໂອນເງິນໃຫ້ມັນອີກ ໂອນເງິນໃຫ້ພວກອັນຜູ້ຊາຍອັນຄົນຊົ່ວລົດຈັກຫ້າງຫັ້ນນະ ອັນທີ່ວ່າໄປອັນທຳລາຍຜູ້ຍິງຫັ້ນນະ. ແທນທີ່ເນາະຈະໃຫ້ຜູ້ຍິງຫັ້ນເນາະ ແລ້ວກໍຂໍໂທດຜູ້ຍິງຫັ້ນ ປົວແປງຈິດໃຈລາວຫັ້ນເນາະ ທີ່ຈິງຫັ້ນນະ. ແລ້ວບັດນີ້ອັນຜູ້ທີ່ວ່າຜູ້ຊາຍສອງຄົນຫັ້ນ ບໍ່ແມ່ນເຂົາລຸມຕີລາວ ເຂົາເຈົ້າຫ້າມລາວຫັ້ນນະ ຄວາມໝາຍຫັ້ນນະ ເຂົາຫ້າມລາວ ເພາະວ່າຜູ້ຊາຍລົດຈັກຫ້າງນີ້ລາວໃຊ້ຄວາມຮຸນແຮງແລ້ວ. ອັນຜູ້ຍິງຫັ້ນມາເວົ້າດີໆເນາະ ແຕ່ວ່າລາວຫັ້ນກໍບໍ່ມັກ ແລ້ວເອົາຝ່າມືໄປຕົບຜູ້ຍິງຫັ້ນອີກ ອັນນີ້ມັນຜິດແລ້ວ ອັນນີ້ນະ. ແລ້ວອັນເມື່ອຜູ້ຊາຍສອງຄົນເຫັນເນາະ ເຂົາກໍບໍ່ໄດ້ລົງໄມ້ລົງມືຫຍັງ ມີແຕ່ບລັອກຄໍໄວ້ຊື່ໆ ແລ້ວກໍເບິ່ງທ່າທີອັນຜູ້ຊາຍລົດຈັກຫ້າງຫັ້ນນະ ຄືແບບມີທ່າທີແບບຈະໂຕ້ຕອບເຂົາຫັ້ນນະ. ແລ້ວອັນມີຜູ້ໜຶ່ງກໍພະນັກງານໃສ່ນ້ຳມັນຫັ້ນ ລາວກໍມາຫ້າມຊ່ວຍ ອັນນີ້ບໍ່ແມ່ນລຸມຕີ ໃຫ້ເຂົ້າໃຈໃໝ່ ພວກຊົ່ວທີ່ວ່າໄປເຊີດຊູຄົນຊົ່ວນະ. ຜູ້ອັນລັດຄິວຫັ້ນມັນຜິດ 100% ແລ້ວ ຊ້ຳບໍ່ໜຳຍັງໄປໂອນເງິນໃຫ້ບັກຊົ່ວນີ້ອີກເນາະ ຄວາມຊົ່ວມັນນະ ຊົ່ວໄປໝົດແລ້ວພວກຊົ່ວນະ. ແທນທີ່ນີ້ຈະຂໍໂທດຜູ້ຍິງຫັ້ນ ໄປລັດຄິວເຂົາ ມັນກໍຜິດແລ້ວອັນນີ້ນະ. ນີ້ ໄປເບິ່ງບັນຫາແມ່ ເບິ່ງບັນຫາມັນອອກແມ່ນີ້ ຜູ້ໃດກໍຟ້າວຄືກັນເລື່ອງໃສ່ນ້ຳມັນນີ້ເນາະ. ກໍຄືວ່າແຫຼະ ຕ້ອງຈັດລະບົບລະບຽບແມ່ນຫຍັງ. ໂອເຄລະ ອັນນີ້ມີແຕ່ຝາກໃຫ້ຄິດເດີ ອັນນີ້ຫັ້ນນະ.